າ ພໍ່ແມ່ພີ່ນ້ອງ ກາບທັກທາຍສະບາຍດີເນາະ ພໍດີຢູ່ຂ້າງທາງພໍດີ ພໍ່ແມ່ພີ່ນ້ອງເອີຍ ສະຫຼາກກັບລົດໝົດມັນພໍດີ ນ້ອງອຸໄທເພິ່ນຊື້ມາໃຫ້ ພໍ່ແມ່ພີ່ນ້ອງເອີຍ ກະແຊັດຫາກັນຕັ້ງແຕ່ມື້ວານນີ້ ກະຍັງຄຸຍກັນບໍ່ຮູ້ເລື່ອງ ໂດຍເນາະ ເອົາ ສະບາຍດີເດີ ທາງນ້ອງອຸໄທ ສະບາຍດີ ໂດຍ ເພິ່ນກະແຊັດຫາສະຫຼາ ໃຫ້ສະຫຼາຕັ້ງຊ່ອງໃຫ້ ພໍ່ແມ່ພີ່ນ້ອງເອີຍ ກະຝາກຕິດຕາມນ້ອງເພິ່ນແດ່ເດີ ຝາກຊ່ອງນຳແມ ໂດຍ ຝາກຊ່ອງແດ່ເດີ ຝາກຊ່ອງແດ່ເດີທຸກຄົນ ເປັນຊ່ອງນ້ອງອຸໄທສາວລາວ ແມ່ນ ຫາກະຕັ້ງຊ່ອງໃໝ່ ຝາກກົດຕິດຕາມແດ່ເດີ ຜູ້ຕິດຕາມຫາກະສາວລາເນາະ ພໍ່ແມ່ພີ່ນ້ອງ ຫາກະຕັ້ງແລ້ວມື້ກີ້ນີ້ ຕັ້ງຂ້າງທາງນີ້ແຫຼະນີ້ ໂດຍເນາະ ຈັ່ງໃດກໍເປັນກຳລັງໃຈໃຫ້ນ້ອງເພິ່ນແດ່ເດີ ພໍ່ແມ່ພີ່ນ້ອງ ນ້ອງອຸໄທສາວລາວເນາະ ພາສາໄທ ພໍ່ແມ່ພີ່ນ້ອງເອີຍ ຖ້າວ່າໃຜຂຽນບໍ່ຖືກກໍສາມາດຕິດຕໍ່ມາທາງສະຫຼາໄດ້ ພໍ່ແມ່ພີ່ນ້ອງ ສະຫຼາກໍແຊຊ່ອງເພິ່ນໄປແລ້ວມື້ກີ້ນີ້ ກໍຈັ່ງໃດກໍເປັນກຳລັງໃຈໃຫ້ເນາະ ສູ້ໆ ໂດຍ ທີ່ຖ່າຍກ່ຽວກັບຫຍັງເດ້ເນາະ? ກ່ຽວກັບຊີວິດປະຈຳວັນໃນເຮືອນນີ້ແຫຼະ ໂດຍ ເຮັດນັ້ນເຮັດນີ້ແຫຼະເນາະ ຄືກັນຫັ້ນແຫຼະ ແມ່ນ ມີຫຍັງເຮັດກໍເຮັດ ໄປເຮັດວຽກກໍຖ່າຍເອົາກໍໄດ້ ຈັກແມງຫຍັງລະ ມັນມັກຕອມ ອັນນີ້ ຕາຄວາຍຫັ້ນເດ້ ມັນມາຕອມຕາເຮົາ ນີ້ແຫຼະສະຫຼາຈັ່ງວ່າບໍ່ຢາກເປີດຜ້າປິດປາກ ມັນແບບຢ້ານມັນມາເຂົ້າຫູດັງເຂົ້າປາກ ອ່ະ ຈັ່ງໃດກໍສູ້ໆ ນ້ອງອຸໄທເອີຍ ໃສລະ ໂຊຊ່ອງເບິ່ງດູ ເພິ່ນກໍງາມຂຶ້ນໄດ໋ ດຽວນີ້ໄດ໋ ນີ້ຊ່ອງເພິ່ນເນາະ ພໍ່ແມ່ພີ່ນ້ອງ ນ້ອງອຸໄທນີ້ເດ້ ເບິ່ງເຫັນຊັດຢູ່ດອກ ພໍ່ແມ່ພີ່ນ້ອງເອີຍ ຜູ້ງາມໆກວ່າໝູ່ນີ້ແຫຼະເນາະ ນີ້ນ້ອງອຸໄທສາວລາວ ມາເບິ່ງນຳກັນວ່າຊ່ອງຊິເປັນແນວໃດເນາະ ກໍໃຫ້ເພິ່ນຖ່າຍຄລິບແຕ່ລະມື້ລົງໄປ ກໍຄລິບສັ້ນວ່າຊັ້ນຊະ ປະມານ 2-3 ນາທີ ຫຼື 5 ນາທີກໍໄດ້ຫັ້ນນະ ພໍໄດ້ໃຫ້ຊ່ອງຜ່ານໄວໆ ມື້ໜຶ່ງສາມສີ່ຄລິບຫັ້ນນະ ແຕ່ມື້ແລກເພິ່ນກໍຊິໃຫ້ຖ່າຍຍາວເຂົ້າ ຍາວເຂົ້າດອກ ມື້ແລກວ່າ ບັດຜ່ານແລ້ວຈັ່ງຖ່າຍເປັນຄລິບຍາວເລີຍນະ ໂດຍ ອ່ະ ຈັ່ງໃດກໍຝາກພໍ່ແມ່ພີ່ນ້ອງໄປຕິດຕາມແດ່ເດີ ນ້ອງອຸໄທສາວລາວ ພໍ່ແມ່ພີ່ນ້ອງ ໂດຍສຳລັບຄລິບສັ້ນນີ້ກໍຂໍຈົບຄລິບແລ້ວ ພໍ່ແມ່ພີ່ນ້ອງເອີຍ ໂດຍເນາະ ໄວ້ພົບພໍ້ກັນຄລິບໜ້າເດີ ຄລິບນີ້ກໍຂໍກ່າວຄຳວ່າສະບາຍດີ ສະບາຍດີ.